ເອີຍ ມາເປີດພາບຢູ່ທີ່ບ້ານພີ່ນ້ອງເນາະ. ມື້ນີ້ບ່າວຕູນກໍບໍ່ໄດ້ໄປໃສພີ່ນ້ອງເອີຍ ກໍນີ້ລໍຖ້າທາງຊ່າງເພິ່ນ. ມື້ເຊົ້ານີ້ບ່າວຕູນບໍ່ໄດ້ຖ່າຍພີ່ນ້ອງ ແຕ່ທີມງານມາຖ່າຍ ບ່າວເຈັບມາຖ່າຍ ບ່າວນົງເພິ່ນມາຖ່າຍ ບ່າວຕູນບໍ່ໄດ້ຖ່າຍ. ທາງຊ່າງແດງເພິ່ນມາຜູ້ດຽວມື້ນີ້ ແຕ່ກະເພິ່ນມາເຮັດຫຍັງແດ່ ກະບ່າວຕູນຊິຖ່າຍອັບເດດໃຫ້ເບິ່ງພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ຮູ້ສຶກວ່າຊຶມໆເສົ້າໆ ພີ່ນ້ອງເອີຍ ເຫງົາໆຫງອຍໆ ແບບເຈັບຫົວຈັກໜ້ອຍໜຶ່ງພີ່ນ້ອງ ເຈັບຫົວໜ້ອຍໜຶ່ງ ນອນມື້ກີ້ນີ້ ບໍ່ໄດ້ອອກມາທາງນີ້. ໄປເບິ່ງທາງ ຕອນນີ້ບ່າວນົງເພິ່ນມາຊ່ອຍພີ່ນ້ອງເອີຍ. ໂອ້ຍ ໄດ້ ຊັ້ນມັນກໍອອກຄືເກົ່າແຫຼະ ມາຊ່ອຍຕໍ່ທໍ່. ຄັນຈັ່ງຊັ້ນຫັ້ນ ເອົາຕົວນີ້ເຂົ້າກ່ອນ ນີ້ໃສ່ລະ ຕົວນ້ອຍຫັ້ນ ໃສ່ຕົວນ້ອຍມາ ຢູ່ໃສ ແດງແໜ້ນກ່ອນ. ເອົາຕົວນີ້ເຂົ້າ ກ່ອນ. ສະບາຍດີເດີນົງເດີ ສະບາຍດີເດີແດງເດີ ໂດຍໆ ສະບາຍດີ ໂດຍ ສະບາຍດີເດີໂບເລເດີ. ບ່າວໂບເລ ອັນນີ້ບໍ່ ຈັ່ງຊັ້ນ ບໍ່ຖືກ ບໍ່ຖືກ ມັນບໍ່ໄດ້ ມັນບໍ່ເຂົ້າ ຕ້ອງ ໃສ່ເບື້ອງມັນໃຫຍ່ກ່ອນ ມັນສັ້ນ ມັນກໍບໍ່ໄດ້ ເຮົາມັດມັນບໍ່ ໄດ້ ໃສ່ຕົວນັ້ນມາເບິ່ງ ຫຼືວ່າຕັດໝໍ້ນີ້ບໍ່ ສ່ຳນີ້ ຕັດໝໍ້ນີ້ ແລ້ວກໍຊຸບນີ້ ຊຸບນັ້ນໄປພຸ້ນ ໃນສ່ຳໜຶ່ງຫັ້ນນະ ສ່ຳໜຶ່ງ ໄອ້ແດງປາດອັນນີ້ ຜ້າຈະມີບໍ່ ຜ້າ ຕົວນີ້ກໍໄດ້ ຕົວນີ້ມັນນ້ອຍເດ້ ແຮງໂພດໄດ້ຖັງ ເກັບກ່ອນ ຂ້າງນີ້ກໍໄດ້ບໍ່ ກະເທີນນະ ບໍ່ໄດ້ອອກເມືອທ່າແຕງຊ້ຳນະ ເຜົາ ເຜົາກໍໄດ້ ໄຟ ກະໄຟ ເຜົາ ເຜົາ ເຜົາມັນອ່ອນ ບໍ່ໄດ້ສູບຢາ ຍາກ ບໍ່ມີຄືກັນ ເຈົ້າຫັ້ນ ໄອ້ແດງກໍບໍ່ສູບຢາ ແມ່ນ ຕັດອັນໄດ້ ຕັດກໍຕັດເບິ່ງ ຕັດ ຕັດ ວ່າຢູ່ພໍດີເລີຍເນາະ ນີ້ ສູບນີ້ພໍດີເລີຍ ຈະຕັດນີ້ ພໍດີແໜ້ນເລີຍ ຈັກ ເຂົ້າເລິກໆເລີຍນີ້ ເນາະ ເຂົ້າ ຍ້າຍໄປພຸ້ນ ໄອ້ນົງ ໂດຍ ນີ້ ຫຍັບນີ້ເລີຍ ໄອ້ແດງສະຕັດ ບ້ານເພິ່ນນະ ເຂົາເບິ່ງບ້ານນະ ໄອ້ແດງ ໄດ້ແລ້ວ ຄັນເຂົ້າສ່ຳໃດສ່ຳໜຶ່ງພໍດີເລີຍ ມັດ ນີ້ ຄັນສ່ຳນັ້ນໄດ້ແລ້ວ ໄອ້ໜຸ່ມ ມັດບັດນີ້ ໄດ້ບໍ່ ໄດ້ ເຂົ້າສ່ຳໃດສ່ຳໜຶ່ງ ມັດຢູ່ລະຫວ່າງຂໍ້ຕໍ່ຫັ້ນ ໄດ້ດອກ ໄດ້ ນີ້ເອົາຢາງມັດ ນີ້ ໄດ້ເລີຍ ເລີຍ ມັນບໍ່ເນື້ອເຮົາດອກ ເນື້ອຂອງກຳຍຳເນາະ ກະເບື້ອງມາສົ່ງເລີຍ ກໍໃສ່ກະເບື້ອງ ໄອ້ວຽກ ໄອ້ວຽກ ຂອງນ້ອງແນວ ຖ້າມີເງິນວ່າຊິໃສ່ລົດຊິງ ລົດຊິງ ແລ້ວກໍຊື້ດັດອັນນະ ອັນນັ້ນມັນຕີດັດຜ້າໃສ່ ມັນກໍບໍ່ເຫັນດອກ ໃຫ້ເຂົາມາສົ່ງ 100,000 ເຂົາເອົາຄ່າສົ່ງ 100,000 ເລີຍ ຄ່າສົ່ງ ມັນກໍສົມມັນເລີຍ ເຮົາບໍ່ມີລົດເດ້ ບໍ່ມີລົດໃຫຍ່ ກໍແມ່ນ ແຕ່ແທ້ເນາະ ບໍລິການເນາະ ເອົາລົງ ເຂົາເອົາລົງ ເຂົາວ່າໃຫ້ເຂົາມາສົ່ງເລີຍ ເຂົາລົງ ກໍຈຳເປັນແລ້ວ ຕອນນັ້ນເຂົາເອົາລົງ ແມ່ນ ຄືວ່າເຮົາອີກ ບໍ່ລົງກໍບໍ່ໄດ້ເງິນເຮົາ ບໍ່ໄດ້ ບໍ່ລົງ ບໍ່ຈ່າຍ ເຂົາຢາກໄດ້ເຂົາກໍລົງແຫຼະ ນັ້ນອ້າຍໄປຂາຍເຂົ້າ ນັ້ນຍັງແບກ ແບກບໍ່ ແບກຂຶ້ນເຮືອນ ຢູ່ໃສ ບໍ່ວ່າຢູ່ຫ້ອງນອນ ເຂົ້າຫ້ອງນອນໄປປະ ບໍ່ໃຫ້ປະບ່ອນໃດກໍປະບ່ອນນັ້ນ ນັ້ນແຫຼະ ບໍ່ໄດ້ເງິນເຂົາ ແມ່ນ ບໍລິການ ບໍລິການດີ ຢູ່ໜ້າຮ້ານປີ້ງເປັດ ຊື້ແມ່ນບໍ່ ເຂົາກຳລັງກິນເບຍແຊະໆຢູ່ໃນຫັ້ນ ໂອ້ຍ ແບກເຂົ້າສານ ຜູ້ສາວຕົບມືອີກ ໂອ້ ເສຍ ໂອ້ ໄປກັບພໍ່ເຖົ້າ ບໍ່ມີພໍ່ເຖົ້າຊິແວ່ຢູ່ ຢ້ານເງິນໂຕນັ້ນໝົດ ຮະ ເປີດບາດນີ້ ຄືຊິແຮງລະບາດນີ້ນະ ເປີດ ນີ້ ໄອ້ແດງບໍ່ໄດ້ເປີດ ເປີດແລ້ວ ເປີດແລ້ວບໍ່? ໂອ້ຍ ສັ່ນ ແຮງເປັນແຮງ ແຮງໄດ້ໂຕນ້ອຍກັບໂຕໃຫຍ່ເນາະ ຫັກໄດ້ຢູ່ນີ້ ຫັກໄດ້ ຫັກບໍ່? ຫັກ ມາແຕ່ຂຸດລົງເອງ ຮະ? ມາແຕ່ເຮົາຂຸດລົງເອງ ເຮົາຂຸດເນາະ ບັດນີ້ເຮົາຂຸດເຮົາມ້ຽນກໍງ່າຍເດ້ ມັນບໍ່ລົງເດ້ບັດນີ້ ຫົດຕົວນີ້ກໍເພື່ອໃຫ້ດິນມັນສຸກລົງພີ່ນ້ອງເອີຍ ໃຫ້ມັນແໜ້ນ ຫົດໄວ້ກ່ອນ ດຽວມື້ອື່ນຈະສຸກລົງ. ມື້ແລງນີ້ແຫຼະ ມື້ກາງຄືນ ມື້ແລງນີ້ມັນກໍສຸກລົງ. ມື້ອື່ນນີ້ມາແລ້ວມາເທເດ້ເນາະ. ແມ່ນ. ແດງເພິ່ນມາຜູ້ດຽວມື້ນີ້ ທາງຊ່າງຕຸ້ຍເພິ່ນຄາວຽກ ຄາເກັບກາເຟ ທາງທີມງານນາຍແດງກະຄາເຮັດຮີດເຮືອນ ເຮັດຮີດບ້ານ ເພິ່ນວ່າ. ມັດເລີຍ ບູເລ່ ມັດ ບູເລ່ ຫາເຊືອກມັດໃສ່ເລີຍນີ້ ໃສ່ເສົານີ້ ເອົາເສົານີ້ມັດ. ເຈາະນ້ຳມັນແບບນີ້ຢູ່ຫັ້ນຄືເຫັນ ຢູ່ໃສ? ນີ້ແຫຼະ ເຈາະນ້ຳ ນີ້ແຫຼະ ທໍ່ນີ້ແຫຼະ ນັ້ນ ຍັງບໍ່ຮອດ ບໍ່ຮອດຫວາ? ບໍ່ສຸດ ເອີ ຮອດສຸດ. ດຶງກໍໄດ້ ອາແດງ ບໍ່ເປັນຫຍັງ ກົດມານີ້ ດຶງສ່ຳດຶງໄດ້ຫັ້ນນະ ຫັນອັນນັ້ນ ເອີ ໄດ້ຢູ່. ດຶງຫຼາຍຢ່າງມັນຫັກ. ແລະ ສວນຜັກສວນຫຍ້າ. ເອີ ມີແຜນແລ້ວ ອະນາຄົດຕໍ່ໜ້າໃນທາງຫຼັງເຮັດສວນເອົາ ທາງນີ້ພໍໄດ້ກິນ. ແຫ້ງອີ່ຫຼີ. ກໍບໍ່ແຫ້ງ ກໍບໍ່ແຫ້ງເດ້ ຄືບໍ່ແຫ້ງ. ໂອ້ ມື້ນີ້ແຫ້ງເດ້ ແຫ້ງເລີຍ ຈັບໂຕ. ມື້ອື່ນນີ້ມານອນບໍ່ ອ້າຍແດງ? ວ່າຈັ່ງຊັ້ນແຫຼະ. ໄດ້ມານອນມັນ ໂດຍ ເຮົາເຮັດ ເຮົາກໍຄຸມງານເລີຍ. ໂດຍ ມັນເລັວ ແລ້ວໄວກໍໄດ້ໄປເຮັດວຽກໝ່ອງອື່ນອີກ. ແມ່ນ ແລ້ວໄວກໍໄດ້ຕໍ່ວຽກໃໝ່. ແມ່ນ. ຮັກສາຕົວເອງ ແຕ່ໄວ. ເດ້ ທໍ່ ຕໍ່ບໍ່? ຕໍ່ ເອົາແຕ່ວ່າໄດ້ ແລ້ວແຕ່ອ້າຍເດ້. ຕໍ່ຄືເກົ່າແລ້ວ ມັນບໍ່ມີທໍ່ນະ. ໂອ້ຍ ແຕ່ວ່າທໍ່ນັ້ນນ້ອຍເດ້ ນ້ອຍກວ່າທໍ່ນີ້ເດ້. ໄປແລ້ວນີ້ມັນກໍຮອດເອົາເລີຍ. ຕີດເອົາຈັ່ງຊີ້ມັນຮອດ. ໃສ່ລອງເອົາໂຕເສດຫັ້ນເບິ່ງ ບໍ່ເລ ໂຕນັ້ນມັນສຸບໃສ່ເບິ່ງ. ນີ້ນະ ທໍ່ PC ໂຕເສດໜ້ອຍໜຶ່ງຫັ້ນນະ. ນີ້ວະ? ແມ່ນ. ໃສ່ນີ້ວະ? ລອງເບິ່ງພໍດີບໍ່ ເຂົ້າບໍ່? ນີ້ມັນໃຫຍ່. PC ໃຫຍ່ເນາະ. ໂຕເຮືອເຂົາຕັດໂຕນັ້ນ ໂຕນັ້ນ. ໄດ້ແລ້ວ ໄດ້ແລ້ວ ນີ້ສ່ຳນີ້ກໍຮອດແລ້ວ ປະຢູ່ຫັ້ນແຫຼະ. ຄັນອ້າຍຊິມານອນນີ້ ມີຫຍັງບໍ່ທີ່ຂາດເຫຼືອ? ມີບໍ່? ໂດຍ. ຂອງນ້ອງມີກະສາດ ສາດເນາະ. ໄດ້ແຕ່ສາດ. ອໍ ໂດຍ ໂດຍ ໂດຍ. ຕອນນັ້ນຊື້ມາ ຕົວໃດມັນບໍ່ມີແລ້ວກໍ ຕົວໃດມັນບໍ່ມີນະບອກ ຄັນມານອນແລ້ວກໍຊິໄດ້ຫານະ. ໂອເຄ ໂອເຄ ຊິໄດ້ກຽມໄວ້. ຈະງ່າຍເລີຍ ນ້ຳໃນກໍມີໝົດແຫຼະ. ໂດຍ. ໄດ້ແລ້ວ. ແລ້ວໄວເນາະ ເຮືອນນ້ອງເດີມເນາະ. ອ້າຍແດງວ່າ 2 ທິດ ບໍ່ຮອດຊ້ຳ 2 ທິດ. ທິດໜຶ່ງບໍ່? ໂດຍ ທິດໜຶ່ງບໍ່ຫັ້ນ? ແມ່ນ ມັນກໍໄດ້ພັກເລີຍ. ນັບແຕ່ແລ້ວຍັງບໍ່ທັນໄດ້ລົງໄປເດ້ຊ້ຳ ບໍ່ໄດ້ໄປເບິ່ງ. ນ້ອງເພິ່ນດີໃຈນອນບໍ່ຫຼັບ. ບໍ່ວ່າແຕ່ໃຜຫັ້ນແຫຼະ ອ້າຍແດງ ເປັນນ້ອງ ນ້ອງກໍນອນບໍ່ຫຼັບ. ກໍນອນບໍ່ຫຼັບຄືນ. ພຸ້ນພີ່ນ້ອງເອີຍ ບ່າວນົງຈັບທໍ່ ເພາະວ່າຢ້ານມັນຊິຫັກ ທໍ່ນີ້ ທໍ່ສີດຳນີ້ ມີແຕ່ບ່າວຕູນກໍຊິໄປຊື້ທໍ່ PC ມາຕໍ່ໃສ່ ເພາະທໍ່ PC ມັນງ່າຍ ມີຂໍ້ງໍ ທໍ່ນີ້ມັນບໍ່ມີຂໍ້ງໍ ແລ້ວເວລາເຮົາດຶງໄປດຶງມາຈັ່ງຊີ້ມັນກໍຫັກ. ມັນມີຂໍ້ເສຍຢູ່ຈຸດນີ້ແຫຼະ ບ່ອນອື່ນນີ້ດີມັນ ເວລາເຮົາຈະຖອດອອກມັນກໍງ່າຍ ທໍ່ນີ້ມັນບໍ່ໄດ້ຫັກຄືທໍ່ PC. ນ້ອງຊິສັ່ງໃໝ່ບໍ່ ດິນບລັອກບໍ່? ດິນບລັອກບໍ່? ແມ່ນ ເອົາຕົວເກົ່າ. ຊິເຮັດເລີຍບໍ່? ເຮັດເລີຍແລ້ວ. ໂອ້ ບໍ່ທັນແລ້ວຊັ້ນ ບໍ່ທັນນຳເງິນນຳຄຳນັ້ນແຫຼະ. ມີແຕ່ເອົາດິນບລັອກອັນນັ້ນໃສ່ສອງຊ້ອນແລ້ວກໍໄດ້ຄືກັນ ຄືແບບອ້າຍນົງຫັ້ນ. ຊິບໍ່ເຮັດແບບນອນບໍ່? ແບບໃດມັນແໜ້ນນັ້ນແຫຼະ. ໂອເຄ ເອົາທ່ານອນນັ້ນແຫຼະ. ໂດຍ ເອົາມັນ ອັນໃດມັນແໜ້ນ ເຮັດແບບນັ້ນເອົາ. ເອົາກໍ່ຂຶ້ນໃຫ້ມັນຊິບໍ່ແໜ້ນ. ໂດຍ. ອັນແລະອ້າຍຕັດເຫຼັກເພື່ອຫັ້ນນະ ເພາະວ່າອັນນັ້ນ ດຽວຖາມນ້ອງອີກເທື່ອໜຶ່ງ. ໂດຍ. ຊິເຮັດອີ່ຫຍັງກໍໄດ້ ຄັນວ່າມັນແໜ້ນ ແບບນອນມັນແໜ້ນ ເພາະວ່າມັນນອນລົງເລີຍນະ. ໂດຍ ມັນແໜ້ນແນວໃດກໍເຮັດແນວນັ້ນນັ້ນແຫຼະ. ຊິຍາກໝ່ອງນີ້ໜ້ອຍໜຶ່ງ. ມັນຊຸດລົງເນາະ. ແມ່ນ. ຍິນບໍ່ແນ່. ໂດດລົງແລ້ວເດ້. ບໍ່ ຄັນຫົດທົ່ວເລີຍນີ້ ຄືຊິລົງຢູ່ເນາະ. ກໍລົງເລີຍແລ້ວແຫຼະ. ດີຄືກັນແລ້ວ ຖ້າມັນລົງ. ປາຍເຕີບແລ້ວມັນລົງ. ເຮົາຢຽບໄປເລີຍ ມັນກໍລົງໄປເລີຍ. ດີນະມັນລົງຕອນນີ້ ຖ້າມັນລົງຕອນແລ້ວນີ້ບໍ່ຄັກແລ້ວນະ. ເອົາ ກໍສົມມຸດຈະຕີນັ້ນເນາະ ຈະຕີກະເບື້ອງນີ້ເນາະ ຕີແລ້ວ ຮູ້ຢູ່. ມັນບໍ່ ເຂົາວ່າເຮົາເຄາະໜຶ່ງກໍແຕກເນາະ ແດງ. ແມ່ນ. ເຮືອນມັນບໍ່ທັນແໜ້ນ ມີແຕ່ປາປີໜຶ່ງ ຝົນຕົກ ຝົນຕົກ ຝົນອັນນັ້ນເນາະ. ປີໜຶ່ງ ຕາກແດດຕາກຝົນໄວ້ປີໜຶ່ງເນາະ. ແລ້ວຊ່ວງລົດມາ ຄັນວ່າມີນ້ຳ ເຮົາຫົດໄປນຳ ໃຫ້ມັນຢຽບໄປນຳ ແມ່ນຄັກ. ລົດກໍບໍ່ຢາກໃຫ້ແຫຼະ ຢຽບ ບໍ່ຢາກໃຫ້ລົດ ມັນລົງເນາະ. ເພື່ອມັນເດ້ ທາງນີ້ໝຸ່ນໝົດຫັ້ນແຫຼະ. ເຂົາດຳມາຕິ ໂອ້ ອັນດິນຢູ່ຕົວຂ້ອຍເອົາຄັກໄດ໋ ດິນດາກ. ມັນລົງຢູ່ ແຕ່ມັນບໍ່ຫຼາຍ. ແມ່ນ ເພາະມັນບໍ່ຄືຫີນ. ມັນແໜ້ນຢູ່ແລ້ວເດ້ ດິນ. ຫີນຄັນແໜ້ນ ແໜ້ນເລີຍເດ້ໝໍນີ້ ທົນ. ແໜ້ນເລີຍຢູ່ ແຕ່ວ່າມັນຕ້ອງຊອບຫັ້ນນະ. ຫີນມັນ ດິນມັນຕ້ອງ ມັນຍະວ່າງເນາະ ຫີນມັນຍະວ່າງຫຼາຍ ມັນເຈື່ອນ. ປ່ອຍປະເລີຍ ຂ້ອຍເພິ່ນ ມັນແຫ້ງກ່ອຍເດ້ ໃຊ່ໄໝແດງ ກ່ອຍອ່າງເປັນອ່າງ ນ້ຳໄຫຼໄປບໍ່ເປັນນະ. ຕີອັນນັ້ນແລ້ວຫັ້ນ ເອົາລົດລົງ ເອົາດິນລົງມາ ແລ້ວກໍມັນມີນ້ຳເລີຍ ນີ້ລົດຢຽບເລີຍ ຫົດເລີຍ. ມັນລົດຖອດເຂົ້າຕູ້ໆໜ້ອຍໜຶ່ງ. ເພາະດິນມັນກຳລັງເຂົ້າຖົມເນາະ. ມັນຄືດິນເທົ່ານັ້ນ ມັນກໍມີຫີນຫຼາຍແດ່ ດິນກໍມີດິນແດ່ ແບບນີ້ແຫຼະ. ເວລາເຮົາຖົມດິນ ເຮົາກໍມີແຕ່ຫົດຢູ່ຕີນເສົາ ມັນຊິລົງເຂົ້າໄປໃນຢູ່ຕີນເສົານີ້. ເພິ່ນກໍເມຍເພິ່ນລົ້ມສອງເທື່ອ ຍັງບໍ່ພໍວ່າ ມາດຸລົ້ມແທ້ ໆ. ໃຜ ເມຍອ້າຍ? ເມຍອ້າຍຕຸ້ຍຫັ້ນນະ. ເອີ ວ່າລົ້ມ ລົດລົ້ມ ລົດຈັກລົ້ມ. ອໍ ເຈັບບໍ່? ກໍບໍ່ປານໃດ ເພາະວ່າຜູ້ຍິງກໍຂີ່ບໍ່ໄຫວ ແຕ່ລູກຫັ້ນຊິເຈັບແນ່ແຫຼະ ໄປອັດສາມລູກ ອັດສາມ. ແມ່ນ ມາແຕ່ຫົວເຊບໍ່ ເພິ່ນລົ້ມ. ກໍຕົວນີ້ສູງ 4 ແມັດ 1 ເຫັນໄໝ? ແລ້ວເພິ່ນຈະເອົາບລັອກຕົວນີ້ບໍ່? ບລັອກນີ້ເລີຍແຫຼະ ມັນບໍ່ທັນ ຕັ້ງໃໝ່ບໍ່ທັນ ບໍ່ທັນ. ເອົາບລັອກນີ້ເລີຍໃສ່ ແບບ ກໍແລ້ວແຕ່ວ່າອ້າຍແດງເພິ່ນວ່າເນັ້ນແນວໃດກໍເຮັດແນວນັ້ນ. ເອີ ເນາະ ແມ່ນແລ້ວເນາະ ກໍ່ນອນ ແມ່ນ ກໍ່ນອນ ກໍ່ແນວນີ້ກໍແໜ້ນ ແໜ້ນຄືກັນ ກໍ່ຂຶ້ນນະ ກໍ່ຂຶ້ນເຮົາກໍໄດ້ເທອີກ ເຮົາກໍໄດ້ເທກາງອີກແລ້ວ ກໍ່ຂຶ້ນ ແມ່ນ. ລືມໃສ່ ຕ້ອງໄດ້ເຈາະ. ມີແຕ່ວ່າມື້ນີ້ກໍອ້າຍແດງເພິ່ນມາຫົດມາຫຍັງນັ້ນແຫຼະ ກໍມາຕັ້ງກະຕ໊ອບນີ້ພີ່ນ້ອງເອີຍ. ມື້ອື່ນເພິ່ນຈະມາດຳເນີນຕໍ່ເລີຍ. ເອົານ້ຳຂັງຈັ່ງຊີ້ພີ່ນ້ອງເອີຍ ເພື່ອໃຫ້ມັນຊຸດລົງ ແລ້ວມັນແໜ້ນ. ອ່ະ ພີ່ນ້ອງເນາະ ກະມັນມືດມັນຄ່ຳແລ້ວພີ່ນ້ອງ ທາງອ້າຍແດງເພິ່ນກະຖືກະຊິອອກເມືອມື້ນີ້ ມີແຕ່ວ່າມື້ອື່ນຈຶ່ງວ່າກັນໃໝ່ພີ່ນ້ອງ. ບ່າວຕູນກະຍັງບໍ່ທັນໄດ້ໄປໃສເທື່ອ ທາງບ່າວເຈັບເພິ່ນກະຊວນໄປຫານ້ອງດາ ນ້ອງຄັນ ແຕ່ບ່າວຕູນເອງກະບໍ່ມີງົບຊິໄປຫານ້ອງເພິ່ນ ແຕ່ວ່າກະຄັນໄດ້ໄປກະຊິໄດ້ແວ່ໄປຫານ້ອງ ພີ່ນ້ອງເອີຍ ກະໄດ້ຍັງຄາຢູ່ນີ້ແຫຼະ. ແຕ່ວ່າເບິ່ງມື້ອື່ນ ມື້ອື່ນນີ້ທາງຊ່າງເພິ່ນມານອນຢູ່ນີ້ ມື້ຮືນີ້ຊິໄດ້ໄປຫານ້ອງບອງພີ່ນ້ອງເອີຍ ກໍລໍຖ້າເບິ່ງນຳກັນ ຖ້າບໍ່ມີຫຍັງປ່ຽນແຜນນີ້ກໍດຽວຈຶ່ງວ່າກັນໃໝ່ພີ່ນ້ອງ. ໂອເຄພີ່ນ້ອງເນາະ ກໍສຳລັບຄລິບນີ້ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ກ່ອນ ກໍບໍ່ໄດ້ມີຫຍັງຫຼາຍພີ່ນ້ອງ ມີແຕ່ມາອັບເດດເບິ່ງຊື່ໆ ວ່າທາງຊ່າງແດງເພິ່ນມາເຮັດຫຍັງກ່ອນ. ກໍນີ້ແຫຼະ ເພິ່ນມາຫົດໜ້າດິນໃຫ້ມັນສຸດລົງ ໃຫ້ມັນແໜ້ນ ກໍບໍ່ໄດ້ສຸດຫຼາຍປານໃດ ຢ່າງພໍ່ແມ່ພີ່ນ້ອງເຫັນຫັ້ນແຫຼະ ມັນແໜ້ນຢູ່ແລ້ວ ດິນນັ້ນມັນແໜ້ນຢູ່ແລ້ວ ອັນນັ້ນບໍ່ໄດ້ສຸດລົງ ນີ້ກໍຈັ່ງຊີ້ແຫຼະ ຖືກນ້ຳບໍ່ເຫັນສຸດລົງເລີຍ. ຈັ່ງຊີ້ ໂຕນີ້ນີ້ແມ່ນອ້າຍແດງຂຸດເອົາ ຂຸດແລ້ວກໍໃສ່ນ້ຳໃຫ້ມັນແໜ້ນພີ່ນ້ອງ ໃຫ້ມັນຈັບກັນ ໃຫ້ຫີນກັບດິນມັນຕິດກັນເນາະ ພີ່ນ້ອງເອີຍ. ສຳລັບຄລິບນີ້ບ່າວຕູນກໍຊິຈົບຄລິບພຽງເທົ່ານີ້ກ່ອນ ມີແຕ່ວ່າກ່ອນອື່ນໝົດຕ້ອງຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນໄປພີ່ນ້ອງເອີຍ. ດຽວວ່າກັນໃໝ່ພີ່ນ້ອງ ໄປ.